ກອງປະຊຸມປະກາດ ແລະ ເຜີຍແຜ່ຜົນການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024 ປີ 2025 ໄດ້ຈັດຂຶ້ນໃນວັນທີ 17 ຕຸລາ 2025 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ມີທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ມີຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ຕາງໜ້າບັນດາສະຖານທູດ, ອົງການຈັດຕັ້ງສາກົນ, ພະແນກການເງິນແຂວງເຂົ້າຮ່ວມກອງປະຊຸມທາງໄກ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນການເຜີຍແຜ່ຂໍ້ມູນ, ການລາຍງານຂະບວນການຈັດຕັ້ງປະຕິບັດ ແລະ ນຳສະເໜີຜົນການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025 ແລະ ບົດຮຽນທີ່ຖອດຖອນໄດ້ຈາກການສຳຫຼວດ ແລະ ທິດທາງແຜນການສຳຫຼວດຄັ້ງທີ 8 ເຊິ່ງຄາດວ່າຈະໄດ້ຈັດຕັ້ງປະຕິບັດໃນປີ 2028-2029 ແລະ ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນ ສປປ ລາວ ໂດຍນຳໃຊ້ຂໍ້ມູນຈາກການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025. ການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025 ເປັນການສຳຫຼວດຕົວແທນລະດັບຊາດ, ເຊິ່ງໄດ້ກຳນົດໃນຍຸດທະສາດພັດທະນາລະບົບສະຖິຕິແຫ່ງຊາດແບບຍືນຍົງ ປີ 2016 ຫາ 2025 ແລະ ວິໄສທັດຮອດປີ 2030. ສຳລັບການສຳຫຼວດວຽກງານດັ່ງກ່າວ ໄດ້ເລີ່ມຈັດຕັ້ງປະຕິບັດແຕ່ປີ 1992-1993. ຜົນການສຳຫຼວດດັ່ງກ່າວໄດ້ເປັນຂໍ້ມູນທີ່ສຳຄັນຕົ້ນຕໍໃຫ້ແກ່ການຕີລາຄາ, ການປະເມີນສະພາບຄວາມທຸກຍາກ, ຄວາມຄືບໜ້າໃນການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເປົ້າໝາຍການພັດທະນາແບບຍືນຍົງປີ 2030 ແລະ ການຫຼຸດພົ້ນອອກຈາກສະຖານະດ້ອຍພັດທະນາ LDC ໃນແຕ່ລະໄລຍະ. ໃນກອງປະຊຸມໄດ້ຮັບຟັງການລາຍງານກ່ຽວກັບຜົນຂອງການສຳຫຼວດສະພາບຄວາມທຸກຍາກໃນ ສປປ ລາວ ຈາກການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ແລະ ການປະກອບຄຳຄິດຄຳເຫັນຈາກຜູ້ຕາງໜ້າທະນາຄານໂລກ ແຂວງຜົ້ງສາລີ, ແຂວງບໍລິຄຳໄຊ, ແຂວງຄຳມ່ວນ, ກົມແຜນການ, ກົມນະໂຍບາຍເສດຖະກິດ ແລະ ການເງິນ, ກະຊວງການເງິນ, ເຊິ່ງເປັນແຫຼ່ງຂໍ້ມູນທີ່ມີຄວາມສຳຄັນເພື່ອນຳໃຊ້ສຳລັບການຕີລາຄາ ແລະ ປະເມີນບ່ອນຖ່າຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 9 ປີ 2021 ຫາ 2025, ການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງຂອງ ສປປ ລາວ ແລະ ການຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ LDC ກໍຄືແຜນ 5 ປີ ຄັ້ງທີ 10 2026 ຫາ 2030. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ມີຄຳເຫັນກ່າວເປີດກອງປະຊຸມ ແລະ ຕັດແຖບພາບປະກາດ ແລະ ເຜີຍແຜ່ຜົນການສຳຫຼວດການຊົມໃຊ້ ແລະ ການໃຊ້ຈ່າຍຂອງຄົວເຮືອນຄັ້ງທີ 7 ປີ 2024-2025, ເຜີຍແຜ່ບົດລາຍງານສະພາບຄວາມທຸກຍາກໃນ ສປປ ລາວ ຢ່າງເປັນທາງການ.